ຫຼັງຈາກປູກກ້ວຍແລ້ວມື້ກ່ອນເນາະທຸກຄົນ ເຮົາກໍຊິມາປູກພວກຜັກຄືເກົ່າມື້ນີ້ເນາະ. ທຳອິດກໍວ່າຊິບໍ່ໄດ້ອອກມາດອກທຸກຄົນ ເພາະວ່າຝົນມັນຕົກຫຼາຍຊ່ວງນີ້ເນາະ ຝົນດິນ ເພາະວ່າພາຍຸເຂົ້າ. ພວມກຳລັງວ່າຊິນັ່ງສະບາຍຢູ່ເຮືອນຈັກມື້ເນາະ ເມຍຍ່າງກາຍວ່າ ເຮີ້ຍ ໄປ ອອກເມືອນາເມືອສວນ ເອົາຂອງອອກໄປປູກຕິ ເພິ່ນວ່າຊິນັ່ງເຮັດຫຍັງພຸ້ນໃດ໋ ທຸກຄົນເອີຍເນາະ. ກໍຈຳເປັນໄດ້ອອກມາກັບເມຍຄືເກົ່າທຸກຄົນ. ທຸກມື້ນີ້ຍ່າງກາຍກັບເມຍບໍ່ກ້າສົບຕາເມຍແລ້ວ ເພາະວ່າແນມເບິ່ງຕາເພິ່ນບໍ່ໄດ້ ເພິ່ນກໍມີວຽກໃຫ້ເຮົາເຮັດໂລດເນາະ. ຂະໜາດຝົນຕົກຢູ່ວ່າຊິພັກຜ່ອນແທ້ໆນີ້ນະ ຝົນກໍວ່າມາຢຸດໃຫ້ເພິ່ນຈົບເຈືອອີກເນາະ ແຖມຍັງມີແດດອອກ ເພິ່ນວ່າ ໄປໆໆ ລຸຍ ຟ້າວໄປປູກໃຫ້ມັນແລ້ວ ເບ້ຍຜັກເບ້ຍຫຍັງທີ່ເຮົາກ້າໄວ້ກໍເອົາອອກໄປໃຫ້ມັນເບິດ ເພິ່ນວ່າ. ພໍແຕ່ມາຮອດສວນເນາະທຸກຄົນ ກໍໂຊນຜັກເພິ່ນຫັ້ນແຫຼະເນາະ. ທາງຫຼັງກໍຊິເປັນຄ້າງບັກຖົ່ວທີ່ວ່າເຮົາເຮັດມື້ກ່ອນເນາະ. ໂຕນີ້ຊິແມ່ນໝາກແຂ້ງຂົມເດີ ທີ່ວ່າເມຍເພິ່ນວ່າ ໂອ້ຍ ເວລາເຮັດປົ່ນນີ້ກິນກັບປົ່ນແຊບໆເນາະ. ແລະໂຕນີ້ກໍແມ່ນໝາກກອກເນາະທຸກຄົນ ໝາກກອກທີ່ວ່າເຮົາໃສ່ຕຳສົ້ມຫັ້ນແຫຼະ. ແຕ່ສ່ວນຫຼາຍຢູ່ເຮືອນຈະມັກກິນກັບກ້ອຍເດີ ໝາກກອກເນາະ ຍອດມັນອ່ອນໆ ມາກິນກັບກ້ອຍປູກ້ອຍປາກ້ອຍເປັດກ້ອຍໄກ່ນີ້ ບອກເລີຍວ່າ ໂອ້ຍ ແຊບເນາະ ເພາະວ່າມັນມີລົດສົ້ມຈັກໜ່ອຍຫັ້ນນະທຸກຄົນ ກໍພໍດີກິນກັບກ້ອຍອັນແຊບໆເນາະ. ແລ້ວເຮົາກໍໄດ້ບັກເຂືອຂົນອອກມາເນາະທຸກຄົນ ຫຼືວ່າບັກເອິກ ບໍ່ຮູ້ວ່າທາງອື່ນເພິ່ນຊິເອີ້ນໝາກຫຍັງກໍບໍ່ຮູ້ ໃຜຮູ້ກໍຄອມເມັນມາບອກກັນແດ່ເດີ. ແຕ່ວ່າບ້ານເຮົານີ້ແມ່ນເອີ້ນໝາກເອິກເນາະ ບາງຄົນເພິ່ນກໍເອີ້ນໝາກເຂືອຂົນ. ໂຕນີ້ແມ່ນເຮົາປູກໄວ້ເວລາເຮັດຕຳສົ້ມເນາະທຸກຄົນ ບໍ່ວ່າຊິເປັນຕຳໝາກຫຸ່ງບໍ ຫຼືວ່າຕຳສຸກ ຕຳອີ່ຫຍັງກໍໄດ້ເບິດເນາະ. ໂຕນີ້ແມ່ນແຊບເດີ ຄັນໃສ່ໂຕນີ້ເຂົ້າໄປ ເພາະວ່າມັນຈະມີລົດສົ້ມຈັກໜ່ອຍເນາະ. ແລ້ວກໍໄດ້ຕົ້ນໝາກຫຸ່ງມາສອງຕົ້ນເນາະ ແຕ່ວ່າເອົາອອກມາ ໂອ້ຍ ກໍຢາກຫ່ຽວແດ່ເດີທຸກຄົນເອີຍເນາະ. ເພິ່ນຫ່ຽວໄວໆ ແຕ່ວ່າຄັນເອົາບໍ່ໄດ້ຮາກເພິ່ນ ເພາະວ່າເພິ່ນໄປເກີດຢູ່ທໍ່ນ້ຳປະປາເນາະ. ຄັນວ່າຊິໄປຂຸດເອົາກໍຢ້ານຖືກທໍ່ ກໍເລີຍວ່າ ເອົ້າ ຂຸດໆແດ່ ດຶງນ້ຳແດ່ນີ້ແຫຼະ ກໍເລີຍວ່າບໍ່ໄດ້ຂີ້ດິນຂຶ້ນມາ ເພິ່ນກໍຢາກຫ່ຽວວັບໂລດໄດ໋. ໝາກຫຸ່ງນີ້ປູກຍາກ ແຕ່ວ່າຫຼັງຈາກນັ້ນມາກໍມາປູກຕົ້ນໝາກພິກເນາະ. ໂຕນີ້ແມ່ນຊິປູກຢູ່ແຄມໜອງເນາະ. ໂຊນນີ້ຈະມີໝາກຫຸ່ງ ໝາກພິກເນາະ ຖືວ່າຄົບໂລດຕຳສົ້ມ ແບບວ່າເມຍເພິ່ນວາງແຜນຈັດສັນໄວ້ເບິດເນາະ. ໂຊນນັ້ນເປັນອັນນັ້ນ ໂຊນນີ້ເປັນອັນນີ້ເນາະ. ໂຊນກ້ວຍກໍຢູ່ແຕ່ກ້ວຍ ໂຊນໝາກພ້າວກໍຢູ່ແຕ່ໝາກພ້າວ. ໂຕນີ້ແມ່ນໂຊນຕົ້ນໝາກຫຸ່ງ ຕົ້ນໝາກພິກ ເພິ່ນວ່າເນາະ. ເວລາມາແລ້ວຕຳສົ້ມກໍປິດເອົາຢູ່ຫັ້ນ ບັກພິກກໍເກັບເອົາຢູ່ຫັ້ນເລີຍ. ຢາກປີ້ງປາກໍຕຶກເບັດເອົາຢູ່ໃນໜອງເລີຍ ເພິ່ນວ່າ. ໂອ້ຍ ຈະມາຈັດສັນໃຫ້ຄັກໃຫ້ແນ່ແທ້ເດ້ເນາະ. ຫຼັງຈາກນັ້ນມາກໍມາປູກຕົ້ນໝາກຂາມຫວານເນາະ ທີ່ວ່າເຮົາກ້າເບ້ຍປະໄວ້ ຕອນມັນກໍຢາກໃຫຍ່ແດ່ ແລ້ວກໍເລີຍວ່າອອກມາປູກເລີຍ. ແລະໂຕນີ້ກໍແມ່ນຕົ້ນໝາກຕາກົບເນາະທຸກຄົນ ໝາກຕາຄົບເນາະ ທາງໄທເພິ່ນເອີ້ນ ແຕ່ວ່າພາສາລາວນີ້ແມ່ນໝາກຕາກົບເດີ. ໂຕນີ້ແມ່ນປູກໄວ້ເນາະ ສຳລັບເພິ່ນຊິເຮັດຄອກເປັດຄອກໄກ່ເພິ່ນເນາະ ແລ້ວກໍໃຫ້ມັນກິນເວລາມັນດົນຫັ້ນນະທຸກຄົນ. ໄກ່ໄຂ່ເພິ່ນເດ້ ເພິ່ນມີແຜນລ້ຽງແລ້ວຫັ້ນ ກໍເລີຍວ່າມາປູກໄວ້ຢູ່ໂຊນນີ້. ແລ້ວຕໍ່ມາກໍມາປູກຕົ້ນໝາກລຳໄຍເນາະທຸກຄົນ. ເຮົາກໍໄດ້ມາປະມານສອງຕົ້ນນີ້ແຫຼະ ສອງເບ້ຍເນາະ. ເອົາປູກໄວ້ກ່ອນ ແຕ່ວ່າເຈົ້າຂອງນີ້ຈັກຊິໄດ້ກິນຫຼືບໍ່ເນາະ ຄືຊິແມ່ນລຸ້ນລູກພຸ້ນແລ້ວ ຊິໄດ້ກິນຊ້ຳຊິໃຫຍ່. ຕົ້ນໝາກລຳໄຍບໍ່ແມ່ນຂອງຂ້ອຍເນາະ. ເວົ້າເລື່ອງປູກນີ້ ພື້ນທີ່ຍັງຫຼາຍເນາະທຸກຄົນ ຍັງບໍ່ທັນໄດ້ເຄິ່ງໜຶ່ງຊ້ຳໃດນີ້. ປູກມາຍິກມາຍ່ອຍໄປເນາະ. ດຽວເຮົາຊິຫາຕົ້ນໄມ້ ຫຼືວ່າຕົ້ນອີ່ສັງແຫຼະມາປູກໃຫ້ມັນງາມຢູ່ໃນສວນຫັ້ນແຫຼະ. ແຕ່ວ່າຕອນນີ້ມັນມີໂຕໃດກ່ອນກໍປູກໄປກ່ອນ. ຊ້ຳຊິເປັນຮູບເປັນຮ່າງເນາະທຸກຄົນ ກໍຄ່ອຍເຮັດຄ່ອຍໄປນີ້ແຫຼະ ເພາະວ່າເປັນການເລີ່ມຕົ້ນເຮັດທຳອິດເນາະ ເຮັດບ້ານສວນ ກໍຄວາມຝັນຂອງເມຍແຫຼະ ເພິ່ນຢາກເຮັດເປັນໂຊນຂອງເພິ່ນ ກໍເລີຍວ່າ ເອົ້າ ລຸຍກັນປີນີ້ ລຸຍໜັກເລີຍແຫຼະທຸກຄົນເນາະ. ຕັ້ງແຕ່ລ້ອມຮົ້ວລ້ອມຫຍັງ ພຸ້ນກໍເຮັດມາເອງກັບເມຍສອງຄົນ. ເອົາ ສຳລັບ EP ນີ້ກໍຈົບພຽງເທົ່ານີ້ເນາະທຸກຄົນເນາະ. ດຽວເຮົາມາເບິ່ງກັນໃໝ່ໃນ EP ຕໍ່ໄປວ່າເຮົາຈະເຮັດຫຍັງແດ່.